ໂອເຄ ສະບາຍດີ. ຂ້າພະເຈົ້າຊື່ ທ້າວ ປະວານ ຍາເພັງ. ປັດຈຸບັນນີ້ກຳລັງສຶກສາຢູ່ຄະນະນິຕິສາດ ລັດຖະສາດ ພາກວິຊາກົດໝາຍອາຍາ ທີ່ມະຫາວິທະຍາໄລແຫ່ງຊາດ. ມື້ນີ້ຂ້າພະເຈົ້າຈະມານຳສະເໜີ ຫຼືວ່າຈະມາສອນກົດໝາຍ ໂດຍສະເພາະແມ່ນກົດໝາຍອາຍາ. ສະນັ້ນ ເພື່ອບໍ່ໃຫ້ຊັກຊ້າເສຍເວລາ, ພວກເຮົາເລີ່ມເຂົ້າຢູ່ກ່ຽວກັບເນື້ອໃນບົດຮຽນ. ແຕ່ກ່ອນອື່ນ ຂ້າພະເຈົ້າຂໍນຳສະເໜີວ່າ ບໍ່ວ່າຈະຢູ່ໃນລັດ ສປປ ລາວ ຫຼືວ່າລັດອື່ນ, ປະເທດໃດປະເທດໜຶ່ງ, ລ້ວນແລ້ວແຕ່ນຳໃຊ້ກົດໝາຍມາຄຸ້ມຄອງລັດ, ຄຸ້ມຄອງສັງຄົມ, ຄຸ້ມຄອງພຶດຕິກຳ, ຄຸ້ມຄອງປະຊາຊົນ ພາຍໃນລັດ, ພາຍໃນປະເທດຂອງຕົນ, ຄຸ້ມຄອງປະເທດໃຫ້ມີຄວາມເປັນລະບຽບຮຽບຮ້ອຍ, ມີຄວາມສະຫງົບ. ອັນນີ້ຄືການນຳໃຊ້ກົດໝາຍ. ແຕ່ວ່າເຮົາມາເຂົ້າໃຈວ່າ ກົດໝາຍອາຍາມີຄວາມໝາຍແນວໃດ? ກົດໝາຍອາຍາແມ່ນຫຍັງແທ້? ກົດໝາຍອາຍາແມ່ນກົດໝາຍທີ່ບັນຍັດຫ້າມບໍ່ໃຫ້ຄົນເຮົາກະທຳ ແລະ ໃຫ້ຄົນເຮົາກະທຳ. ໝາຍຄວາມວ່າ ກົດໝາຍບັນຍັດຫ້າມບໍ່ໃຫ້ຄົນເຮົາກະທຳໃນສິ່ງທີ່ກົດໝາຍຫ້າມ. ຖ້າວ່າບຸກຄົນຜູ້ໃດຫາກລະເມີດຝ່າຝືນໄປກະທຳສິ່ງທີ່ກົດໝາຍຫ້າມ, ສະແດງວ່າບຸກຄົນຜູ້ນັ້ນມີຄວາມຜິດທາງອາຍາ ແລະ ຈະໄດ້ຮັບໂທດທາງອາຍາ. ສ່ວນກົດໝາຍໃຫ້ກະທຳ ໝາຍຄວາມວ່າ ສິ່ງທີ່ກົດໝາຍໃຫ້ທຸກຄົນກະທຳ, ຖ້າວ່າບໍ່ກະທຳ ກໍຖືວ່າມີຄວາມຜິດທາງອາຍາເຊັ່ນດຽວກັນ. ຕົວຢ່າງ ສິ່ງທີ່ກົດໝາຍຫ້າມບໍ່ໃຫ້ກະທຳ, ຕົວຢ່າງ ມາດຕາ 88 ຄາດຕະກຳ, ມາດຕາ 90 ການທຳຮ້າຍຮ່າງກາຍ, ມາດຕາ 119 ການລັກຊັບ, ການຮິບຊັບ. ອັນນີ້ແຫຼະຄືສິ່ງທີ່ກົດໝາຍຫ້າມ. ກົດໝາຍຫ້າມບໍ່ໃຫ້ຄົນເຮົາໄປກະທຳ. ຖ້າວ່າມີບຸກຄົນຜູ້ໃດຜູ້ໜຶ່ງ ຖ້າໄປກະທຳ, ໄປຄາດຕະກຳ, ໄປທຳຮ້າຍຮ່າງກາຍ, ຖືວ່າບຸກຄົນຜູ້ນັ້ນຈະມີຄວາມຜິດທາງອາຍາ ແລະ ກໍຈະໄດ້ຮັບໂທດທາງອາຍາ. ແລະ ບັນຫາທີສອງກໍຄືໃຫ້ກະທຳ, ໝາຍຄວາມວ່າແມ່ນສິ່ງທີ່ກົດໝາຍອະນຸຍາດໃຫ້ກະທຳ. ຖ້າພວກເຈົ້າບໍ່ກະທຳ ຖືວ່າຜິດຄືກັນ. ເຊັ່ນ ຕົວຢ່າງວ່າ ມາດຕາ 93 ການບໍ່ໃຫ້ຄວາມຊ່ວຍເຫຼືອຜູ້ອື່ນໃນເວລາຕົກໄພອັນຕະລາຍ ຖືວ່າຜິດຄືກັນ ຖ້າວ່າເຈົ້າບໍ່ຊ່ວຍເຫຼືອ. ເຊັ່ນວ່າ ກ ໄກ່ ເຫັນ ຂ ໄຂ່ ຕົກໜອງນ້ຳ ໃກ້ຊິຕາຍລະ, ແຕ່ ກ ໄກ່ ບໍ່ໃຫ້ການຊ່ວຍເຫຼືອ ຫຼື ບໍ່ໄດ້ຊ່ວຍ ຂ ໄຂ່, ບໍ່ໄດ້ຊ່ວຍ ຂ ໄຂ່ ສະແດງວ່າ ກ ໄກ່ ມີຄວາມຜິດຄືກັນ. ລູກບໍ່ລ້ຽງດູແລພໍ່ແມ່ໃນເວລາເຖົ້າແກ່ ຫຼືວ່າພໍ່ແມ່ບໍ່ລ້ຽງດູລູກໃນເວລາລູກຍັງບໍ່ທັນເຖິງກະສຽນອາຍຸ ກໍເຊັ່ນດຽວກັນ ມີຄວາມຜິດຄືກັນ. ນີ້ແຫຼະຄືສິ່ງທີ່ກົດໝາຍໃຫ້ກະທຳ, ແຕ່ວ່າເຮົາບໍ່ກະທຳ ຖືວ່າເຮົາມີຄວາມຜິດຄືກັນ. ເຊັ່ນ ແມ່ບໍ່ໃຫ້ນົມໃຫ້ລູກກິນ, ລູກຕາຍຊ້ຳ, ອັນນີ້ຖືວ່າຜິດຄືກັນ. ບັນຫາທີສອງ ໂທດ ຫຼືວ່າມາດຕະການທາງອາຍາ. ໂທດທາງອາຍາ ໃນການທີ່ຈະວາງໂທດໃສ່ບຸກຄົນໃດບຸກຄົນໜຶ່ງນັ້ນ ມັນບໍ່ແມ່ນເລື່ອງງ່າຍໆ, ເພາະວ່າໃນການວາງໂທດໃສ່ບຸກຄົນຜູ້ໃດຜູ້ໜຶ່ງນັ້ນ ມັນຈະກະທົບກະເທືອນເຖິງຊີວິດ, ສຸຂະພາບ, ສິດ ແລະ ເສລີພາບຂອງບຸກຄົນ. ສະນັ້ນ, ໃນການວາງໂທດໃສ່ຄົນເຮົາ, ໃສ່ຜູ້ກະທຳຜິດ, ຕ້ອງໄດ້ລະມັດລະວັງທີ່ສຸດ. ບໍ່ແມ່ນວ່າຢາກວາງແນວໃດກໍວາງ. ສະນັ້ນ, ໂທດທາງອາຍາມີຢູ່ສອງປະເພດ ຄື ໂທດຕົ້ນຕໍ ແລະ ໂທດເພີ່ມ ຕາມມາດຕາ 28 ຂອງກົດໝາຍອາຍາ ຈະໄດ້ກຳນົດວ່າໂທດມີສອງປະເພດ ຄືໂທດຕົ້ນຕໍ ແລະ ໂທດເພີ່ມ. ໂທດຕົ້ນຕໍມັນຈະເປັນໂທດຕາມນີ້ວິຈານຕໍ່ໜ້າມະຫາຊົນ, ໂທດບໍ່ຕັດອິດສະຫຼະພາບ, ໂທດຕັດອິດສະຫຼະພາບ, ໂທດປັບໃໝ ຫຼື ໂທດປະຫານຊີວິດ. ໂທດເພີ່ມ ປະກອບມີໂທດຮີບຊັບ, ຮີບວັດຖຸສິ່ງຂອງ, ປົດສິດເລືອກຕັ້ງ, ຮັບສະໝັກເລືອກຕັ້ງ ແລະ ຈຳກັດທີ່ຢູ່. ອັນນີ້ຄືໂທດເພີ່ມ. ແລະ ອີກອັນໜຶ່ງ ຢາກໃຫ້ນັກສຶກສາ ຫຼືວ່າຢາກໃຫ້ທຸກຄົນຈື່ ແລະ ເຂົ້າໃຈວ່າ ເຮົາຈະຮູ້ໄດ້ແນວໃດວ່າ ໃນເມື່ອມີການກະທຳຜິດ ໃນສະຖານໃດສະຖານໜຶ່ງເກີດຂຶ້ນແລ້ວ, ບຸກຄົນຜູ້ນັ້ນຈະໄດ້ຮັບໂທດຕົ້ນຕໍຄືແນວໃດ? ຈະໄດ້ຮັບໂທດເພີ່ມແນວໃດ? ເຮົາຈະເບິ່ງແນວໃດ? ອັນນີ້ຄືສິ່ງທີ່ທຸກຄົນຕ້ອງໄດ້ຈື່ ຫຼືວ່ານັກສຶກສາຕ້ອງໄດ້ຈື່. ເຮົາຈະເຫັນວ່າ ຫຼືວ່າເຮົາຈະເຫັນຢູ່ໃນມາດຕາຂອງກົດໝາຍອາຍາພາກສະເພາະວ່າ ໂທດປັບໃໝຈະກຳນົດຄຳສັບວ່າ ຈັກເທື່ອ ຈັກເທື່ອນີ້ ແລະ ໂທດເພີ່ມຈະກຳນົດວ່າ ອາດຈະຖືກ. ໃຫ້ຈື່ວ່າ ຖ້າເຮົາເຫັນມາດຕາຂອງກົດໝາຍອາຍາຂຽນຄຳວ່າ ຈັກເທື່ອ ໝາຍຄວາມວ່າ ຖ້າວ່າມີບຸກຄົນຜູ້ໃດຜູ້ໜຶ່ງຫາກກະທຳຜິດຢູ່ໃນສະຖານນັ້ນ ເຫັນວ່າຈັກເທື່ອ ໝາຍຄວາມວ່າ ບຸກຄົນຜູ້ນັ້ນຈະໄດ້ຮັບໂທດຕົ້ນຕໍ. ອາດຈະຖືກ ໝາຍຄວາມວ່າ ອາດຈະຖືກຈຳກັດທີ່ຢູ່ບໍ ຫຼືວ່າຮີບຊັບ ປົດສິດເລືອກຕັ້ງ. ມັນຕ້ອງມີຢູ່ໃນກົດໝາຍອາຍາພາກສະເພາະ ແລະ ຕ້ອງມາພິຈາລະນາ ແລະ ເຂົ້າໃຈສອງຄຳສັບວ່າ ຈັກເທື່ອ ອາດຈະຖືກ. ຈັກເທື່ອ ໝາຍຄວາມວ່າ ຕ້ອງລອງໃສ່ຜູ້ກະທຳຜິດ. ຖ້າບໍ່ລອງບໍ່ໄດ້ເດັດຂາດ. ແມ່ນສິ່ງທີ່ຈຳເປັນທີ່ຕ້ອງໄດ້ລົງໃສ່ຜູ້ກະທຳຜິດ. ຕ້ອງ ແລະ ອາດຈະນີ້ ອາດຈະນີ້ໝາຍຄວາມວ່າ ລົງໃສ່ຜູ້ກະທຳຜິດກໍໄດ້ ບໍ່ລົງກໍໄດ້. ເວົ້າງ່າຍໆຊະວ່າ ຈະລົງໃສ່ຫຼືວ່າບໍ່ລົງໃສ່ກໍໄດ້. ສະນັ້ນຢ່າຫຼົງ ຢ່າໄປເອົາໂທດຕົ້ນຕໍມາລົງໃສ່ໂທດເພີ່ມ ແລະ ເອົາໂທດເພີ່ມໄປລົງໃສ່ໂທດຕົ້ນຕໍ ບໍ່ໄດ້ເດັດຂາດ, ຕ້ອງໄດ້ຈື່. ອັນນີ້ຄືສິ່ງທີ່ຕ້ອງໄດ້ຈື່ ຫຼືວ່າແມ່ນຫຼັກການຂອງກົດໝາຍຕ້ອງໄດ້ຈື່. ອັນໃດຄືໂທດຕົ້ນຕໍ ແລະ ອັນໃດຄືໂທດເພີ່ມ? ໂທດເພີ່ມຕົວນີ້ໝາຍຄວາມວ່າ ຈະລົງໃສ່ກໍໄດ້ ບໍ່ລົງໃສ່ກໍໄດ້. ບໍ່ແມ່ນວ່າໂທດເພີ່ມເລີຍຕ້ອງເພີ່ມໂທດໃສ່ບຸກຄົນຜູ້ນັ້ນໃຫ້ໄດ້ຮັບໂທດໜັກຂຶ້ນ, ມັນບໍ່ແມ່ນອັນນັ້ນ. ຕ້ອງເຂົ້າໃຈວ່າ ອາດຈະ ໝາຍຄວາມວ່າເຮົາຈະລົງໃສ່ ຫຼືວ່າບໍ່ລົງໃສ່ກໍໄດ້ ຂຶ້ນກັບການພິຈາລະນາຂອງສານ ວ່າການກະທຳນັ້ນມີຄວາມຜິດ ຫຼືເປັນອັນຕະລາຍແນວໃດ ແລະ ກໍຂຶ້ນກັບວ່າຢູ່ໃນມາດຕາຂອງກົດໝາຍນັ້ນໄດ້ກຳນົດຫຼືບໍ່. ຖ້າບໍ່ໄດ້ກຳນົດ, ຫ້າມເດັດຂາດທີ່ຈະໄປກຳນົດໂທດເພີ່ມໃສ່ການກະທຳ ຫຼືວ່າໃສ່ບຸກຄົນຜູ້ທີ່ກະທຳຜິດນັ້ນ. ແຕ່ວ່າໂທດເພີ່ມ ໂອເຄ ແຕ່ວ່າໂທດຕົ້ນຕໍ ແມ່ນຕ້ອງໄດ້ ລົງໃສ່ ຕົວຢ່າງເຊັ່ນ ມາດຕາ 88 ວັກທີ 1 ໄດ້ກຳນົດວ່າບຸກຄົນຜູ້ໃດຫາກໄດ້ເຮັດໃຫ້ຜູ້ອື່ນເສຍຊີວິດໂດຍເຈດຕະນາ ຈະຖືກລົງໂທດ 10 ປີຫາ 15 ປີ. ແລະ ຈະຖືກປັບໃໝ 1 ລ້ານກີບຫາ 5 ລ້ານກີບ. ອັນນີ້ແຫຼະຄືໂທດຕົ້ນຕໍ. ເຮົາຈະເຫັນຢູ່ໃນມາດຕາຂອງກົດໝາຍອາຍາພາສະເພາະວ່າ ບຸກຄົນຜູ້ໃດທີ່ເຮັດໃຫ້ຜູ້ອື່ນເສຍຊີວິດໂດຍເຈດຕະນາ ຈະຖືກລົງໂທດຕັດອິດສະຫຼະພາບ 10 ປີຫາ 15 ປີ ແລະ ຈະຖືກປັບໃໝ 1 ລ້ານກີບຫາ 5 ລ້ານກີບ. ມີບໍ່ໂທດເພີ່ມໃນວັກທີ 1 ຂອງມາດຕາ 88? ມັນບໍ່ໄດ້ມີ. ສະແດງວ່າ ຖ້າບຸກຄົນຜູ້ໃດຜູ້ໜຶ່ງທີ່ກະທຳຜິດໃນຖານມາດຕາ 88 ນີ້ ຢູ່ໃນວັກທີ 1 ຖືວ່າຈະໄດ້ຮັບໂທດຕົ້ນຕໍ 10 ປີຫາ 15 ປີ ແລະ ໂທດປັບໃໝ 1 ລ້ານກີບຫາ 5 ລ້ານກີບ. ໃນການວາງໂທດນັ້ນ ຕ້ອງໄດ້ຈື່ວ່າ ຫຼືວ່າຫຼັກການເຊັ່ນ 10 ປີຫາ 15 ປີ ກຳນົດໂທດ ຕ້ອງໄດ້ຈື່ ຫຼືວ່າຫຼັກການ 10 ປີຫາ 15 ປີ ໝາຍຄວາມວ່າສານຕ້ອງພິຈາລະນາລົງໃສ່ບຸກຄົນຜູ້ໃດ ບຸກຄົນຜູ້ນັ້ນ ວ່າຖ້າວ່າກະທຳຜິດຢູ່ໃນມາດຕາ 88 ວັກທີ 1 ຈະຖືກລົງໂທດ 10 ປີຫາ 15 ປີ ສະແດງວ່າຕ້ອງໄດ້ລົງຢູ່ໃນຊ່ວງ 11 ປີ 12 13 14 15 ປີເທົ່ານັ້ນ. ຈະລົງວ່າ 16 ປີບໍ່ໄດ້ເດັດຂາດ, ຈະລົງ 16 ປີບໍ່ໄດ້ເດັດຂາດ ແລະ ຈະຫຼຸດມາເປັນ 9 ປີກໍບໍ່ໄດ້ເດັດຂາດ. ມັນຕ້ອງຢູ່ໃນຊ່ວງ 15 ປີ ຂຶ້ນກັບການພິຈາລະນາຂອງສານເທົ່ານັ້ນ. ແຕ່ວ່າສານຈະລົງມາເພີ່ມເປັນ 16 ບໍ່ໄດ້ຄືກັນ, ຈະຫຼຸດມາ 9 ປີກໍບໍ່ໄດ້ຄືກັນ. ອັນນີ້ແຫຼະຄືຫຼັກການຂອງກົດໝາຍອາຍາ. ເພາະວ່າກົດໝາຍອາຍາເປັນກົດໝາຍທີ່ເຄັ່ງຄັດທີ່ສຸດ, ດຳຄືດຳ ຂາວຄືຂາວ ແລະ ການປັບໃໝກໍເຊັ່ນດຽວກັນ. ຕົວຢ່າງວ່າ ມາດຕາ 88 ວັກ 2 ຈະຖືກປັບໃໝ 1 ລ້ານກີບຫາ 5 ລ້ານກີບ. ໝາຍຄວາມວ່າບຸກຄົນຜູ້ໃດທີ່ກະທຳຜິດຢູ່ໃນມາດຕາ 88 ວັກ 2 ນີ້ ວັກ 1 ແລ້ວ ຈະໄດ້ຖືກປັບໃໝ 1 ລ້ານກີບ 1 ລ້ານຫາ 2 ລ້ານກີບ 5 ລ້ານກີບ ຫາ 5 ລ້ານກີບ ຫາ 5 ລ້ານກີບ. ສານຕ້ອງໄດ້ພິຈາລະນາ ແລະ ຕ້ອງໄດ້ປັບໃໝມາ 1 ລ້ານຫາ 5 ລ້ານເທົ່ານັ້ນ. ຈະໄປປັບໃໝ 6 ລ້ານ ບໍ່ໄດ້ເດັດຂາດ. 9 ແສນ ຫຼຸດລົງມາເປັນ 9 ແສນກໍບໍ່ໄດ້ຄືກັນ. ຕ້ອງຢູ່ໃນສ່ວນຫາ 1 ລ້ານ 2 ລ້ານ 3 ລ້ານ 4 ລ້ານ 5 ລ້ານນີ້ເທົ່ານັ້ນ. ອັນນີ້ຄືໃນການກຳນົດໂທດຕົ້ນຕໍ. ສ່ວນໂທດເພີ່ມ ໂທດເພີ່ມ ໂທດເພີ່ມ ເອົາ ຕາມມາດຕາ 88 ມາດຕາເກົ່ານີ້ນະ ວັກ 2 ໄດ້ກຳນົດວ່າ ໃນກໍລະນີທີ່ຜູ້ກະທຳຜິດຫາກໄດ້ຂ້າຄົນເປັນອາຈິນ ມີແຜນການຂ້າພະນັກງານທີ່ກຳລັງປະຕິບັດໜ້າທີ່ຢູ່ ຂ້າແມ່ຍິງຖືພາ ຂ້າຄົນຢ່າງໂຫດຮ້າຍປ່າເຖື່ອນ ອັນນີ້ແມ່ນບຸກຄົນຜູ້ນັ້ນຈະຖືກລົງໂທດ 10 ປີຫາ 20 ປີ ຈະຖືກລົງໂທດ 10 ປີຫາ 20 ປີ. ແລະ ຈະຖືກປັບໃໝ 10 ລ້ານກີບ ຫາ 20 ລ້ານກີບ ແລະ ຫຼືວ່າອາດຈະຖືກຈຳກັດທີ່ຢູ່ ຫຼື ຕັດອິດສະຫຼະພາບຕະຫຼອດຊີວິດ ຫຼື ປະຫານຊີວິດ. ອັນນີ້ແຫຼະຄືໂທດເພີ່ມ ໂທດເພີ່ມຂອງມັນ ໂທດເພີ່ມຂອງມັນ ວ່າອາດຈະຖືກຈຳກັດທີ່ຢູ່ ຫຼືວ່າລົງໂທດຕະຫຼອດຊີວິດ. ອັນນີ້ຄືໂທດເພີ່ມ. ໃນວັກທີ 2 ຂອງມາດຕາ 88 ໄດ້ກຳນົດວ່າ ບຸກຄົນບໍ່ໄດ້ຮ້າຍແຮງ ຂ້າຄົນເປັນແພ່ງ ຂ້າຄົນຢ່າງໂຫດຮ້າຍປ່າເຖື່ອນ ຂ້າພະນັກງານກຳລັງປະຕິບັດໜ້າທີ່ຢູ່ ຫຼືວ່າແມ່ຍິງຖືພາ ຈະຖືກລົງໂທດ 10 ປີຫາ 20 ປີ. ຈະຖືກລົງໂທດ 10 ປີຫາ 20 ປີ ໝາຍຄວາມວ່າບຸກຄົນຜູ້ນັ້ນຕ້ອງໄດ້ຢູ່ໃນວ່າ 10 ປີຫາ 20 ປີ ຂຶ້ນກັບສານຈະພິຈາລະນາວ່າ ອາດຈະຖືກ 15 ປີກໍໄດ້ 16 ປີກໍໄດ້ 20 ປີກໍໄດ້ 10 ປີກໍໄດ້. ແຕ່ວ່າຈະຫຼຸດ 9 ປີບໍ່ໄດ້ 21 ປີບໍ່ໄດ້ເດັດຂາດ. ປັບໃໝ 10 ລ້ານກີບຫາ 20 ລ້ານກີບກໍເຊັ່ນດຽວກັນ. ອັນນີ້ແມ່ນໂທດຕົ້ນຕໍ ຈະຖືກປັບໃໝ ອາດຈະ 10 ລ້ານກໍໄດ້ 20 ລ້ານກໍໄດ້ 15 16 17 ລ້ານກໍໄດ້ ແຕ່ວ່າຈະຫຼຸດ 9 ລ້ານ 21 ລ້ານກໍບໍ່ໄດ້ຄືກັນ. ແລະ ສ່ວນສຳຄັນຄື ອາດຈະຖືກຈຳກັດທີ່ຢູ່. ຕ້ອງເຂົ້າໃຈວ່າອາດຈະຖືກຈຳກັດທີ່ຢູ່ໃນວັກ 2 ຂອງມາດຕາ 88 ຈຳກັດທີ່ຢູ່ໃນນີ້ຫັ້ນນະ ໝາຍຄວາມວ່າ ລົງໃສ່ກໍໄດ້ ບໍ່ລົງໃສ່ກໍໄດ້ ຂຶ້ນກັບການພິຈາລະນາຂອງສານ. ອັນນີ້ຕ້ອງໄດ້ຈື່ ອັນນີ້ຄືຫຼັກການ. ຈະລົງໃສ່ກໍໄດ້ ບໍ່ລົງໃສ່ກໍໄດ້ຫັ້ນນະ. ອັນນີ້ຄືໂທດເພີ່ມ. ເຖິງຢ່າງໃດກໍຕາມ ເຖິງຢ່າງໃດກໍຕາມ ກົດໝາຍຈະກຳນົດວ່າຫ້າມບໍ່ໃຫ້ກະທຳ ຫຼືວ່າໃຫ້ກະທຳ. ແຕ່ຖ້າວ່າການກະທຳໃດການກະທຳໜຶ່ງ ບໍ່ໄດ້ກຳນົດໄວ້ຢູ່ໃນກົດໝາຍອາຍາ ແມ່ນຖືວ່າບໍ່ມີຄວາມຜິດທາງອາຍາ. ໝາຍຄວາມວ່າ ໃນເມື່ອທີ່ບຸກຄົນຜູ້ໃດຜູ້ໜຶ່ງຫາກໄດ້ກະທຳຜິດ ການກະທຳຜິດ ຫຼືວ່າສິ່ງທີ່ການກະທຳຜິດຂອງບຸກຄົນຜູ້ນັ້ນ ເຖິງວ່າຈະເປັນອັນຕະລາຍຮ້າຍແຮງຕໍ່ສັງຄົມ, ການກະທຳດັ່ງກ່າວ ເຖິງວ່າຈະຄົບອົງປະກອບທາງອາຍາກໍຕາມ, ແຕ່ບໍ່ໄດ້ກຳນົດໄວ້ໃນກົດໝາຍອາຍາພາກສະເພາະ ຫຼືວ່າກົດໝາຍອາຍາ ແມ່ນຖືວ່າການກະທຳຜິດດັ່ງກ່າວບໍ່ຜິດທາງອາຍາ. ອັນນີ້ຄືຫຼັກການຕ້ອງໄດ້ຈື່ ຫຼັກການຂອງກົດໝາຍອາຍາ. ເຊັ່ນວ່າ ຫຼັກການນັ້ນເອີ້ນວ່າ Nolan Criminal Sine Linkage ໝາຍຄວາມວ່າ ບໍ່ມີຄວາມຜິດ ບໍ່ມີໂທດ ໂດຍບໍ່ມີກົດໝາຍ. ອັນນີ້ຄືຫຼັກການສາກົນ ຫຼັກການຂອງກົດໝາຍອາຍາ. ເຖິງວ່າການກະທຳນັ້ນຈະເປັນອັນຕະລາຍກໍຢ່າ, ແຕ່ຖ້າວ່າບໍ່ໄດ້ກຳນົດໄວ້ຢູ່ໃນກົດໝາຍອາຍາ, ຖືວ່າການກະທຳດັ່ງກ່າວນັ້ນບໍ່ຜິດທາງອາຍາ. ອັນນີ້ຕ້ອງໄດ້ຈື່. ຕົວຢ່າງ ກ ໄກ່ ເອົາໄມ້ຄ້ອນຕີໝາຂອງ ຂ ໄຂ່ ໝາຕາຍຊະ. ຂ ໄຂ່ຊິອ້າງວ່າ ກ ໄກ່ນີ້ຜິດໃນສະຖານຄາດຕະກຳ ບໍ່ໄດ້ເດັດຂາດ. ໝາກໍມີຊີວິດຄືກັນ, ຄົນກໍມີຊີວິດຄືກັນ. ກ ໄກ່ຕີໝາຂອງ ຂ ໄຂ່ຕາຍ. ຊິອ້າງວ່າ ຂ ໄຂ່ນີ້ຄາດຕະກຳໄດ້ບໍ່? ອັນນີ້ແຫຼະ ບໍ່ໄດ້ເດັດຂາດ. ບໍ່ໄດ້ກໍຍ້ອນຫຍັງ? ຍ້ອນວ່າຜິດຫຼັກການຂອງກົດໝາຍອາຍາ Nolan Criminal Sine Linkage. ເຖິງວ່າຈະເປັນອັນຕະລາຍ, ເຖິງວ່າໝານັ້ນຈະມີຊີວິດຄືກັບຄົນກໍຢ່າ, ແຕ່ວ່າກົດໝາຍບໍ່ໄດ້ກຳນົດໄວ້ຢູ່ໃນກົດໝາຍອາຍາ, ສະແດງວ່າ ກ ໄກ່ ບໍ່ມີຄວາມຜິດ ແລະ ກໍບໍ່ໄດ້ມີຄວາມຮັບຜິດຊອບທາງອາຍາ ແລະ ກໍບໍ່ໄດ້ຮັບໂທດຄືກັນ. ອັນນີ້ແຫຼະຄືສິ່ງທີ່ ຫຼືວ່ານີ້ແຫຼະຄືຫຼັກການຂອງກົດໝາຍອາຍາເນາະ. ແລະ ບັນຫາທີສອງ ຫຼັກການໃນການກຳນົດການກະທຳຜິດ, ຫຼັກການໃນການກຳນົດການກະທຳຜິດ. ດັ່ງທີ່ເຮົາຮູ້ແລ້ວວ່າ ກົດໝາຍອາຍາແມ່ນກົດໝາຍທີ່ກຳນົດຫ້າມບໍ່ໃຫ້ຄົນເຮົາກະທຳ ແລະ ໃຫ້ຄົນເຮົາກະທຳ. ຖ້າຄົນເຮົາບໍ່ກະທຳໃນສິ່ງທີ່ກົດໝາຍໃຫ້ກະທຳ ຖືວ່າມີຄວາມຜິດ. ແລະ ຖ້າວ່າຄົນເຮົາຫາກໄປກະທຳລະເມີດຝ່າຝືນສິ່ງທີ່ກົດໝາຍຫ້າມນັ້ນ ຖືວ່າຜິດຄືກັນ. ແຕ່ຕ້ອງມາກຳນົດວ່າ ການກະທຳຜິດແນວໃດຈຶ່ງຖືວ່າເປັນການກະທຳຜິດ ແລະ ຈະໄດ້ຮັບໂທດແນວໃດ? ອັນນີ້ຄືຫຼັກການຂອງການກຳນົດການກະທຳຜິດ. ເຊິ່ງຫຼັກການຂອງການກຳນົດການກະທຳຜິດປະກອບມີສອງເງື່ອນໄຂ ຄື ການກະທຳຜິດໃນຕົວ ຫຼືວ່າພາສາລາຕິນເອີ້ນວ່າ mala in se ການກະທຳຜິດນອກຕົວ. ບັນຫາທີສອງ ເງື່ອນໄຂສອງເງື່ອນໄຂ, ໜຶ່ງ ການກະທຳຜິດໃນຕົວ, ສອງ ການກະທຳຜິດນອກຕົວ ຫຼືວ່າກົດໝາຍຫ້າມ. ການກະທຳຜິດນອກຕົວນີ້ ໃນພາສາລາຕິນເອີ້ນວ່າ mala prohibita. ສະນັ້ນຕ້ອງໄດ້ຈື່ ຄືຫຼັກການຂອງການກຳນົດການກະທຳຜິດມີຢູ່ສອງເນື້ອໃນ, ໜຶ່ງ mala in se, ສອງ mala prohibita ເທົ່ານັ້ນ. ຄວາມໝາຍ ຫຼືວ່າການກະທຳຜິດໃນຕົວໝາຍຄວາມວ່າແນວໃດ? ສຳລັບການກະທຳຜິດ mala in se ນີ້ ໝາຍຄວາມວ່າ ໃນຕົວຈິດໃຈຂອງບຸກຄົນ, ໃນຕົວຂອງຄົນເຮົາ, ໃນຕົວຈິດສຳນຶກຂອງຄົນ ຮູ້ວ່າໃນສິ່ງທີ່ເຮົາໄປກະທຳນັ້ນ ແມ່ນຜິດ, ເປັນການກະທຳຜິດ, ເປັນການກະທຳທີ່ຊົ່ວຊ້າຊົ່ວຮ້າຍ, ເປັນການກະທຳທີ່ສັງຄົມບໍ່ຍອມຮັບ, ເປັນການກະທຳທີ່ທຸກຄົນບໍ່ຍອມຮັບ ເຊັ່ນ ການຄາດຕະກຳ, ການໄປຂ້າຄົນ, ຮູ້ໃນຕົວແລ້ວວ່າໄປຂ້າຄົນຫັ້ນນະ ມັນຜິດ, ສິ່ງທີ່ຄົນເຮົາບໍ່ຕ້ອງການ. ທຸກຄົນລ້ວນແລ້ວແຕ່ມີສິດທີ່ຈະມີຊີວິດຄືກັນ. ເຈົ້າຊິໄປຂ້າເຂົາເຮັດຫຍັງ? ເຂົາມາຂ້າເຈົ້າດູ. ອັນນີ້ແຫຼະຄືຮູ້ໃນຕົວວ່າສິ່ງນັ້ນຄືຜິດ. ບໍ່ຈຳເປັນທີ່ຕ້ອງມີກົດໝາຍຫ້າມ, ບໍ່ຈຳເປັນທີ່ຈະມີຜູ້ອື່ນມາບອກວ່າ ເອີ ບໍ່ຕ້ອງໄປຂ້າຄົນເດີ ຜິດ, ບໍ່ຕ້ອງໄປລັກຊັບເດີ ຜິດ. ນີ້ແຫຼະຄືການກະທຳຜິດໃນຕົວ ຫຼືວ່າຫຼັກການຂອງມັນ. ເງື່ອນໄຂຕົວທີສອງ ຫຼືວ່າຫຼັກການຕົວທີສອງ ກໍຄືການກະທຳຜິດນອກຕົວ ຫຼືວ່າກົດໝາຍຫ້າມ. ການກະທຳຜິດນອກຕົວ ຫຼືກົດໝາຍຫ້າມ ຫຼືວ່າການກະທຳ mala prohibita ເຊັ່ນ ການກະທຳຜິດນອກຕົວຕົວນີ້ໝາຍຄວາມວ່າ ສິ່ງທີ່ຢູ່ໃນຕົວຂອງມະນຸດ ຫຼືວ່າຂອງຄົນເຮົານີ້ແຫຼະ ບໍ່ຮູ້ວ່າສິ່ງທີ່ເຮົາກະທຳໄປນັ້ນ ເປັນຫຍັງມັນຈຶ່ງຜິດຫັ້ນນະ. ຜິດກໍຍ້ອນວ່າກົດໝາຍຫ້າມ ເຊັ່ນ ມາດຕາ 96 ມາດຕາ 96 ການລະເມີດກົດຈະລາຈອນ ພາໃຫ້ເກີດອຸບັດຕິເຫດ ໃນການໄປມາ ການສັນຈອນນັ້ນແຫຼະ. ເປັນຫຍັງເຮົາໄປມັນຈຶ່ງຜິດ? ຜິດຍ້ອນກົດໝາຍຫ້າມ. ຖ້າວ່າເຈົ້າໄປເກີດອຸບັດຕິເຫດ ສະແດງວ່າຜິດ. ເມື່ອຜິດແລ້ວເຈົ້າຕ້ອງໄດ້ຮັບຜິດຊອບ. ອັນນີ້ແຫຼະຄືກົດໝາຍຫ້າມ. ການສວຍໂອກາດຂຶ້ນລາຄາສິນຄ້າໃນເວລາເກີດໄພພິບັດ ເຊັ່ນ ເກີດໄພນ້ຳຖ້ວມ, ໄພແຫ້ງແລ້ງ. ຕົວຢ່າງວ່າ ເກີດໄພນ້ຳຖ້ວມຢູ່ໃນໝູ່ບ້ານແຫ່ງໃດແຫ່ງໜຶ່ງ ກ ໄກ່ ປົກກະຕິແລ້ວຂາຍເຂົ້າແມ່ນໂລໜຶ່ງ 10 ພັນ ຫຼືວ່າເກີດໄພແຫ້ງແລ້ງຊັ້ນຊະ ກ ໄກ່ ປົກກະຕິແລ້ວຂາຍເຂົ້ານີ້ແມ່ນໂລໜຶ່ງ 10 ພັນ ແຕ່ວ່າເມື່ອເກີດໄພແຫ້ງແລ້ງແລ້ວ ເຂົ້າຂອງປະຊາຊົນຢູ່ໃນໝູ່ບ້ານແຫ່ງນັ້ນຕາຍໝົດ. ກໍຫັ້ນນະ ອ້າຍກໍນະ ອ້າຍທ້າວກໍຫັ້ນນະ ມັນເປັນຄົນເສດຖີ ຖານະດີເດ້ ມີເຂົ້າ ແລ້ວຂາຍໂລໜຶ່ງຫັ້ນນະ 100,000 ກີບ. ອັນນີ້ແຫຼະກົດໝາຍຫ້າມ. ໃນສະຖານະການທີ່ສຸກເສີນ ແລະ ຈຳເປັນນັ້ນ ຫ້າມບໍ່ໃຫ້ເຈົ້າເອົາລັດເອົາປຽບໝູ່ ເພາະວ່າທຸກຄົນລ້ວນແລ້ວແຕ່ມີຊີວິດຄືກັນ. ສະນັ້ນກົດໝາຍຕ້ອງໃຫ້ເຈົ້າໄປເອົາໄປຂາຍ ບໍ່ໃຫ້ເຈົ້າເອົາມາປ້າມ້ຽນ ຫຼືວ່າເອົາໄປຂາຍແລ້ວໄປເພີ່ມລາຄາ. ຜູ້ຊື້ຫັ້ນເດ ບໍ່ຊື້ບໍ່ໄດ້ກິນ ຊື້ກໍບໍ່ມີເງິນ ແພງບໍ່ແພງ ແມ່ນບໍ່? ອັນນີ້ແຫຼະຄືສິ່ງທີ່ກົດໝາຍຫ້າມ. ການກະທຳຜິດນອກຕົວ ຫຼືວ່າ mala prohibita. ສະນັ້ນ ໃຫ້ນັກສຶກສາ ຫຼືວ່າທຸກຄົນຕ້ອງໄດ້ກຳໃຫ້ແໜ້ນວ່າ ກົດໝາຍອາຍາແມ່ນຫຍັງ ແລະ ຫຼັກການໃນການກະທຳ ຫຼັກການການກຳນົດການກະທຳຜິດ ມີຫຍັງແດ່? ຕ້ອງໄດ້ຈື່ໃຫ້ໄດ້ທັງໝົດທັງມວນທີ່ເວົ້າມານີ້ ມີຄວາມສຳຄັນທີ່ສຸດໃນການສຶກສາກົດໝາຍ ໂດຍສະເພາະແມ່ນກົດໝາຍອາຍາ. ມາຮອດນີ້ ໝົດເທົ່ານີ້. ຊົ່ວໂມງຕໍ່ໄປຈະມານຳສະເໜີກ່ຽວກັບເອກະລັກສະເພາະຂອງກົດໝາຍອາຍາ ແລະ ຄວາມແຕກຕ່າງລະຫວ່າງກົດໝາຍແພ່ງ ແລະ ກົດໝາຍອາຍາ ວ່າກົດໝາຍອາຍາມີເອກະລັກສະເພາະແນວໃດ ແລະ ກົດໝາຍແພ່ງ ແລະ ກົດໝາຍອາຍາແຕກຕ່າງກັນຄືແນວໃດນະ. ສະນັ້ນ ໃຫ້ສະຫຼຸບຄືນອີກເທື່ອໜຶ່ງ ໃຫ້ທຸກຄົນ ຫຼືວ່າໃຫ້ນັກສຶກສາຈື່ວ່າ ກົດໝາຍອາຍາແມ່ນຫຍັງ? ກົດໝາຍອາຍາແມ່ນກົດໝາຍທີ່ບັນຍັດຫ້າມບໍ່ໃຫ້ຄົນເຮົາກະທຳໃນສິ່ງທີ່ກົດໝາຍຫ້າມ. ຖ້າຜູ້ໃດຫາກຝ່າຝືນລະເມີດຂໍ້ຫ້າມຂອງກົດໝາຍນັ້ນ ຖືວ່າຜູ້ນັ້ນຈະມີຄວາມຜິດທາງອາຍາ ແລະ ບັນຍັດໃຫ້ຄົນເຮົາກະທຳໃນສິ່ງທີ່ກົດໝາຍອະນຸຍາດໃຫ້ກະທຳ, ແຕ່ຖ້າວ່າບຸກຄົນຜູ້ໃດນັ້ນຫາກບໍ່ກະທຳໃນສິ່ງທີ່ກົດໝາຍອະນຸຍາດນັ້ນ ຖືວ່າມີຄວາມຜິດເຊັ່ນດຽວກັນເນາະ ແລະ ໂທດທາງອາຍາກໍເຊັ່ນດຽວກັນ. ໂທດທີ່ຈະວາງໃສ່ບຸກຄົນນັ້ນ ຕ້ອງໄດ້ກຳນົດຢ່າງຊັດເຈນໄວ້ໃນມາດຕາຂອງກົດໝາຍອາຍາເທົ່ານັ້ນ. ແລະ ຈະຮູ້ໄດ້ແນວໃດວ່າ ຢູ່ໃນມາດຕານັ້ນ ໃນເມື່ອທີ່ມີການກະທຳຜິດແລ້ວ ໂທດຕົ້ນຕໍ ແລະ ໂທດປັບໃໝຈະວາງໃສ່ບຸກຄົນຜູ້ນັ້ນແນວໃດ? ກໍຕ້ອງໄດ້ຈື່ວ່າ ອາດຈະຖືນີ້ນະ ແລະ ຫຼັກການ Nulla crimine nulla poenam sine lege ອັນນີ້ແຫຼະສຳຄັນທີ່ສຸດ. ບັນຫາທີສອງກໍຄືຫຼັກການການກຳນົດການກະທຳຜິດ ວ່າການກະທຳຜິດໃນຕົວ ຫຼືວ່າການກະທຳຜິດ mala in se ແລະ mala prohibita ແມ່ນແນວໃດເນາະ. ອັນນີ້ກໍສະຫຼຸບໂດຍຫຍໍ້. ສະນັ້ນ ພົບກັນໃນຊົ່ວໂມງໜ້າ. ຂໍຂອບໃຈ.